ສະບາຍດີຈ້າທຸກຄົນ, ມື້ນີ້ນ້ອງຕີຊິພາທຸກຄົນມາເລາະເບິ່ງເຂົ້າໄຮ່ຂອງນ້ອງຕີເນາະ ວ່າປີນີ້ງາມສ່ຳໃດ ວ່າຊິກວ້າງສ່ຳໃດເນາະທຸກຄົນ. ໄປທຸກຄົນ ໄປຈອບໄຮ່ນຳນ້ອງຕີເລີຍ. ເຮີ້ຍ ເກີດມາຊາດດຽວນີ້ຈະແມ່ນທຸກແມ່ນຍາກເນາະ, ຄົງບໍ່ມີຜູ້ຊາຍຄົນໃດຢາກໃຊ້ຊີວິດລຳບາກນຳນ້ອງຕີດອກ. ເອົາແລ້ວກໍເມື່ອຍ. ລົມພັດເຢັນໆເນາະທຸກຄົນ, ບັນຍາກາດຍາມແລງ ຢູ່ທີ່ໄຮ່ຂອງນ້ອງຕີ ມີແຕ່ສຽງນົກສຽງໜູ. ຕາເວັນຊິຕົກດິນແລ້ວເດີທຸກຄົນ. ເຮີ້ຍ ເກີດມາຊາດດຽວນີ້ຈະແມ່ນທຸກແມ່ນຍາກເນາະ, ຄົງບໍ່ມີຜູ້ຊາຍຄົນໃດຢາກໃຊ້ຊີວິດລຳບາກນຳນ້ອງຕີດອກ. ເອົາແລ້ວກໍເມື່ອຍ. ສະບາຍດີຈ້າທຸກຄົນ, ມື້ນີ້ນ້ອງຕີຊິພາທຸກຄົນມາເລາະເບິ່ງເຂົ້າໄຮ່ຂອງນ້ອງຕີເນາະ ວ່າປີນີ້ງາມສ່ຳໃດ ວ່າຊິກວ້າງສ່ຳໃດເນາະທຸກຄົນ. ໄປທຸກຄົນ ໄປຈອບໄຮ່ນຳນ້ອງຕີເລີຍ. ບັນຍາກາດກໍປະມານນີ້ເນາະທຸກຄົນ ເພາະວ່າເປັນຍາມຕອນແລງເນາະ. ນ້ອງຕີຊິມາຈອບຄົນດຽວເດີທຸກຄົນ. ງາມຢູ່ບໍ່? ນີ້ຄືໝາກແຕງທີ່ນ້ອງຕີປູກໄວ້ເດີທຸກຄົນ. ອອກບໍ່ຫຼາຍເນາະ. ມື້ນີ້ນ້ອງຕີຈອບເຂົ້າໄຮ່ແລ້ວ ນ້ອງຕີກໍຊິນອນຢູ່ພີ້ເນາະ ເພາະວ່ານ້ອງຕີຊິຈອບເຂົ້າໄຮ່ເດ້ ເພາະວ່າດົນແລ້ວເນາະ. ເຂົ້ານ້ອງຕີກໍຊິປະມານນີ້ເນາະທຸກຄົນ. ຫຼັງຈາກເຮົາຈອບເຂົ້າແລ້ວ ບັດຕອນແລງເຮົາກໍຊິມານອນຢູ່ພີ້ເນາະ ຢ້ານນົກ ຢ້ານໜູມາກິນເນາະທຸກຄົນ. ມີໃຜຢາກມານອນ ມີຜູ້ໃດສົນໃຈມານອນເຝົ້າ? ຕອນແລງນີ້ນ້ອງຕີກໍຊິນອນເຝົ້າເຂົ້າໄຮ່ຂອງນ້ອງຕີເນາະ. ມີຜູ້ໃດມານອນເປັນໝູ່ນ້ອງຕີຢູ່ບໍ່? ເພາະວ່າຢ້ານນົກຢ້ານໜູມາກິນເນາະທຸກຄົນ. ນອນຜູ້ດຽວກະຢ້ານແດ່ເນາະ. ນີ້ເດີທຸກຄົນ ໄຮ່ຂອງນ້ອງຕີກວ້າງບໍ່? ເບິ່ງບັນຍາກາດຮອບໆເນາະ ຄືແດດແຮງ. ເບິ່ງໃນກ້ອງອາດຊິບໍ່ສູງເນາະທຸກຄົນ ແຕ່ໃຫ້ເບິ່ງກ້ອງຫຼັງ. ນີ້ເຫັນບໍ່? ຄືຮ້ອນແຮງເນາະທຸກຄົນ. ຕອນເຢັນໆກໍມີລົມພັດມາແລ້ວເນາະ ມັນກໍບໍ່ຮ້ອນປານໃດ. ປີນີ້ໄຮ່ນ້ອງຕີບໍ່ມີຖຽງເດີທຸກຄົນ ຊິນອນກາງໄຮ່ນີ້ແຫຼະເລີຍເນາະ ຕອນແລງ.